ທີ່ບ່າວນຸ່ງຊື້ລົດເນາະ ເພິ່ນວ່າຖ້າຖືກເງິນຜົນກະທົບແທ້ໆ ຄືບໍ່ຖ່າຍຄລິບ ເພິ່ນວ່າເນາະ. ບ່າວນຸ່ງກະຖ່າຍໄດ້ເນາະ ຢ້ານຄົນບໍ່ດີໄປຕາມໄປປຸ້ນໄປຈີ້ເອົາເນາະ. ທາງບໍລິສັດເພິ່ນບໍ່ໃຫ້ເຜີຍແຜ່ ແຕ່ວ່າມີບໍ່ຄລິບບ່າວນຸ່ງ ກະມີເນາະ ແຕ່ບ່າວນຸ່ງກະຊິຄລິບໜ້າເນາະ ບໍ່ມີຮອດກຳລັງໃຈຊິຖ່າຍຂອງຖ່າຍຄລິບ ບາດນີ້ມັນເມື່ອຍໝົດ ແມ່ເຖົ້າລາວກໍຢູ່ໂຮງໝໍ. ອັນນີ້ເຕະຈັບ ອັນນີ້ ນີ້ຢູ່ນີ້ ເອົາໃນນີ້ ໂອເຄ ໃນນີ້ ໄດ້ບໍ່? ໂອ້ ແຂງແຮງ. ອ້າວ ໂອ້ ເນາະ ແຕ່ເບິ່ງແຕ່ ພີ່ນ້ອງເອີຍ ເບິ່ງແຕ່ເຫຼັກຕະປູກໍຍາວແທ້ ສັບຊິຕີນຕີແຕງຮະ. ເອົາ ພີ່ນ້ອງເອີຍ ເປີດພາບມາບັດນີ້ ພີ່ເດີ ພີ່ນ້ອງເດີ ໂອ້ຍ ຂັບລົດມື້ໜຶ່ງກະລົດຈັກມາຊົນຄົນຂີ່ ພີ່ນ້ອງ ຈັກບາດບໍ່ບາດບໍ່ຮູ້ ລົດຈັກມາ ນ້ອງກຳລັງຊິອ່ຽວເຂົ້າ ລົດຈັກແລ່ນໄວຂະໜາດ ຕຸ້ຍ ເກືອບແຕ່ບໍ່ເປັນຫຍັງ ພີ່ນ້ອງເອີຍເນາະ ດີແຕ່ບໍ່ເປັນຫຍັງ ຊຸຍໜ້ອຍໜຶ່ງ ແຕ່ວ່າກະຕາລົດຈັກບຸ້ມໜ້ອຍໜຶ່ງ ໄດ້ຊື້ໃຫ້ເພິ່ນໃໝ່ ພີ່ນ້ອງເອີຍເນາະ. ການຂັບຂີ່ລົດກະ ໂອ້ ອັນຕະລາຍເນາະ ລົດໃຫຍ່ສ່ຽງຫຼາຍ ໄປໃສມາໃສກະໄດ້ເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງ ພີ່ນ້ອງເນາະ. ມາກະຄ່ອຍຄ່ຳຍາມແລງຄືເກົ່າ ເພາະວ່າບ່າວນຸ່ງກະມາຄ່ຳມື້ລະຄລິບ ພີ່ນ້ອງ ດຽວນີ້ຖ່າຍກະມັນ ແມ່ເຖົ້າບໍ່ສະບາຍ ຈັກແນວໃດ ພີ່ນ້ອງເນາະ ບ່າວນຸ່ງກະຈັກຊິວ່ານະ ບໍ່ມີຮອດກຳລັງໃຈຊິຖ່າຍຂອງຖ່າຍຄລິບ ບາດນີ້ມັນເມື່ອຍໝົດ ແມ່ເຖົ້າລາວກໍຢູ່ໂຮງໝໍຕອນນີ້ ວ່າຊິຖ່າຍແມ່ເຖົ້າກະ ຈົນ FC ວ່າອີກ ພີ່ນ້ອງເນາະ ວ່າ ໂອ້ຍ ຖ່າຍຫາຄວາມສົນໃຈຫຍັງ ພີ່ນ້ອງເນາະ ຫຼາຍຢ່າງຢູ່ ຢ້ານເພິ່ນເວົ້າແນວນັ້ນແນວນີ້ ເພາະວ່າບ່າວນຸ່ງຊື້ລົດນີ້ກໍຍັງ ແຕ່ອ່ານໃນຄອມເມັນກໍ ໂອ້ ຫຼາຍ ພີ່ນ້ອງເນາະ ຍັງບໍ່ແລ້ວເດ້ ບ່າວນຸ່ງຊື້ລົດກໍເປັນເດືອນແລ້ວນີ້ ຍັງບໍ່ແລ້ວ ພີ່ນ້ອງເນາະ ກັບລົດບ່າວນຸ່ງນີ້ ຈັກຊິວ່າ ບໍ່ຈັກເຮັດເຮືອນ ບໍ່ຈັກຊື້ລົດ ເພິ່ນວ່າ ເງິນກະຢ້ານໄດ້ເງິນຈາກຜູ້ໃຫຍ່ບໍ່ຈັກ ເພິ່ນວ່າຊື້ໃຫ້ ຫຼືວ່າເງິນທີ່ເຂົາຊ່ອຍເຫຼືອແບບເຈະໜອມ ເພິ່ນວ່າ ມັນໂພດໂພໄປໜ້ອຍເນາະ. ບ່າວນຸ່ງກະ ເພິ່ນວ່າຖ້າວ່າໄດ້ເງິນທຶນຜົນກະທົບແທ້ ຄືບໍ່ຖ່າຍຄລິບໃຫ້ເບິ່ງ ເພິ່ນວ່າ ຕອນໄດ້ຮັບເງິນອີ່ຫຍັງ ເຂົາເຈົ້າກໍບໍ່ຢາກໃຫ້ຖ່າຍເດ້ ພີ່ນ້ອງເນາະ ເພາະວ່າເປັນຢູທູບເບີເດ້ ເຂົາເຈົ້າບໍ່ຢາກໃຫ້ຖ່າຍ ບໍ່ຢາກໃຫ້ແຜ່ເຜີຍນະ ເພາະເງິນເປັນກ້ອນ ຢ້ານມັນສ່ຽງຕໍ່ຜູ້ໄດ້ເງິນຫັ້ນແຫຼະ ພວກໄດ້ເງິນໄດ້ຫຍັງຫັ້ນ ເຂົາຊິສ່ຽງ ຊິບໍ່ໄດ້ ເອີ້ນວ່າເຫັນໜ້າເຫັນຕາ ຫ້ວຍ ມື້ນີ້ມີເງິນ ຢ້ານໂຈນສັ່ງໄປຈີ້ປຸ້ນເອົາ ພີ່ນ້ອງເນາະ ເພາະເງິນແມ່ນໜ້ອຍເປັນຕື້ FC ດອກ ພີ່ນ້ອງເນາະ ຜູ້ທີ່ຢ້ານລື່ນ ຫຼືວ່າອິດສາຫັ້ນແຫຼະ ທີ່ບ່າວນຸ່ງຊື້ລົດ ພີ່ນ້ອງເນາະ ເພິ່ນວ່າຖ້າຖືກເງິນຜົນກະທົບແທ້ໆ ຄືບໍ່ຖ່າຍຄລິບ ເພິ່ນວ່າເນາະ ບ່າວນຸ່ງກະຖ່າຍໄດ້ ພີ່ນ້ອງເນາະ ໃຫ້ລູກສາວດວງຕາແຫຼະຖ່າຍ ຖ່າຍຕອນຮັບຕອນຫຍັງຫັ້ນແຫຼະ ແຕ່ວ່າເພິ່ນບໍ່ຢາກໃຫ້ຖ່າຍ ພີ່ນ້ອງເນາະ ເພາະເປັນບໍລິສັດເພິ່ນ ເພິ່ນບໍ່ຢາກໃຫ້ຖ່າຍ ເພາະຫາຍາກ ບໍ່ມີໃຜຖ່າຍຄລິບ ເພິ່ນບໍ່ຢາກໃຫ້ຖ່າຍ ເພາະວ່າເປັນເງິນກ້ອນມັນຫຼາຍນະ ຈັກເທົ່າໃດລ້ານບາດ ພີ່ນ້ອງເນາະ ເປັນ 10 ລ້ານບາດ ເຂົາບໍ່ຢາກໃຫ້ຖ່າຍ ພີ່ນ້ອງເນາະ ເພາະວ່າຖ່າຍແລ້ວບັດນີ້ໄປເຫັນ ເວລາເຮົາຖ່າຍ ເຂົາເຫັນໜ້າເຫັນຕາບັດນີ້ ບາງທີຄົນບໍ່ດີ ພີ່ນ້ອງເນາະ ເພິ່ນເຫັນແລ້ວ ຜູ້ນີ້ໄດ້ຕື້ ຜູ້ນີ້ໄດ້ລ້ານບາດ ຜູ້ນັ້ນໄດ້ລ້ານກວ່າບາດ ບັດນີ້ເຫັນແລ້ວ ເຂົາເຈົ້າກະຊິໄປຕາມຫັ້ນນະ ຢ້ານຄົນບໍ່ດີໄປຕາມໄປປຸ້ນໄປຈີ້ເອົາ ພີ່ນ້ອງເນາະ ທາງບໍລິສັດເພິ່ນບໍ່ໃຫ້ເຜີຍແຜ່ ແຕ່ວ່າມີບໍ່ຄລິບບ່າວນຸ່ງ ກະມີ ພີ່ນ້ອງເນາະ ແຕ່ບ່າວນຸ່ງກະຊິຄລິບໜ້າເນາະ ບ່າວນຸ່ງຊິມາຊີ້ແຈງໃຫ້ລະອຽດ ພີ່ນ້ອງເນາະ ຜູ້ທີ່ມັກເວົ້າວ່າບ່າວນຸ່ງເອົາເງິນຈາກຜູ້ໃຫຍ່ເພິ່ນມາຊື້ລົດ ເພິ່ນວ່າ ຫຼືວ່າຜູ້ໃຫຍ່ຊ່ອຍ ເພິ່ນວ່າ ຫຼືວ່າເງິນອີ່ຫຍັງ ເອີ້ນວ່າເພິ່ນຊ່ອຍແລ້ວ ບ່າວນຸ່ງເອົາເງິນຕອນນັ້ນໄປຊື້ ເຂົາຊ່ອຍກໍບໍ່ຫຼາຍປານນັ້ນດອກ ພີ່ນ້ອງເນາະ ໃຜຈະໄປຊ່ອຍ 400-500 ຜູ້ໃຫຍ່ຜູ້ໃດເຂົາກໍບໍ່ຊ່ອຍດອກ ຖ້າວ່າຮູ້ ພີ່ນ້ອງເນາະ ແຕ່ບ່າວນຸ່ງກໍຊິ ເປັນຄລິບໜ້າເດີພີ່ນ້ອງເດີເນາະ. ອັນນີ້ບ່າວນົງກໍບໍ່ຢາກມາເວົ້າດອກ ມັນເປັນເດືອນແລ້ວເດ້ບ່າວນົງຊື້ ແຕ່ວ່າເບິ່ງໃນຄລິບບ່າວຕຽງ ບ່າວລີກໍເຫັນແບບນັ້ນນະເນາະ. ບ່າວນົງກໍ ທັງເມຍເພິ່ນກໍເບິ່ງ ເພິ່ນວ່າກໍ ໂອ້ ເຮົາກໍທໍ້ຫັ້ນແຫຼະເນາະ. ທັງທີ່ເຮົາຊື້ດ້ວຍເງິນດ້ວຍຂອງເຮົາເອງຫັ້ນນະ ແຕ່ວ່າເຂົາເຈົ້າກໍມາເວົ້າມາວ່າ ແຕ່ວ່າຄົນເວົ້າມັນກໍຕ້ອງມີແຫຼະ. ເຮົາເປັນບຸກຄົນສາທາລະນະນີ້ ເປັນລ້ານບາດ 2 ລ້ານບາດເລີຍເນາະ. ສະບາຍດີເດີ. ໂດຍ ສະບາຍດີ. ໂອ້ ຝົນຕົກ. ຮະ? ໂຄສະນາເຂົາວ່າຄືກັນຢ້ານ ຢ້ານຫຍັງນີ້? ນີ້ ເອົາໄປ. ຖື ຊື້ສີ ບໍ່ຄືແດ່ໜ້ອຍໜຶ່ງ ແຕ່ຕ່າງແດ່ໜ້ອຍໜຶ່ງ ເຮັດໜ້າຈະພໍຢູ່ເນາະ ພໍຢູ່ເນາະ. ໄດ້ບໍ່? ໃຫ້ນ້ອງຈັນທະນາຈັບໄປ ບ່າວມິກ. ເປັນບໍ່? ເປັນ. ໄດ້ບໍ່? ໄດ້ຢູ່ດອກ. ເອົາ ໂອເຄ ຈັບແບບນີ້ເດີ. ໃນນີ້ຕິ ຈັບອັນນີ້ ນີ້ຢູ່ນີ້ ເອົາໃນນີ້ ໂອເຄ ໃນນີ້ ໄດ້ບໍ່? ໂອ້ ແຂງແຮງ. ເອົາ ຄັນແນວນັ້ນຂ້ອຍກໍໃຫ້ບ່າວມິກຈັບກໍດີເດ້ນັ້ນ. ໄປ ຈັນທະນາ. ນີ້ພີ່ນ້ອງເອີຍ ບຸ້ມໜ້ອຍໜຶ່ງ ມັນຕຳໃສ່ນີ້ເລີຍ ກະຕາເພິ່ນ ຕາລົດລາວຕຳ ນີ້ກະຄິງລະທູນີ້ ຄິງລະຖືກຕຳ ຖືກຕຳໜ້ອຍໜຶ່ງ ແຕ່ວ່າມັນກະບຸ້ມໜ້ອຍໜຶ່ງ. ຈັກຊິເວົ້າຫຍັງເນາະ ຜູ້ຊິເວົ້າກໍໄດ້. ໂອ້ ຮຽບຮ້ອຍບາດນີ້ ເທ ແຫ້ງບໍ່? ໝາບໍ່ແລ່ນບໍ່? ບໍ່ມີຮອຍໝາບໍ່? ບໍ່ມີ ມີແຕ່ຮອຍໄກ່ຕົວເມືອ. ໂອ້ ຮອຍໄກ່ ປົດເກີບເດ້ບັດນີ້ເນາະ ເຂົາອັນນີ້. ແຕ່ວ່າຕົວນັ້ນຕ້ອງຖູເດີ ຄັນປົດເກີບແລ້ວຕ້ອງຖູ. ຕົວນີ້ຍັງເທບໍ່ທັນແລ້ວເດ້ພີ່ນ້ອງ. ຊິໃຫ້ເພິ່ນເທແປ້ງໃຫ້ດີ ຍັງບໍ່ທັນແລ້ວຕົວນີ້. ໃຫ້ເພິ່ນເທອີກຕົວນີ້ ເທໃຫ້ເປັນຮ່ອງຫັ້ນນະ ຮ່ອງແລ້ວກໍຖູດີໆ ແລ້ວສະອາດ ໄດ້ຍິນບໍ່? ນ້ຳຕົວນີ້ໃຫ້ສະອາດ. ມັນຊິອອກສະອາດແດ່ເດ້ ໄມ້ແປ້ນຕົວນີ້ ມາແອ້ມນີ້ແຫຼະພີ່ເນາະ. ໜ້າຈະພໍຢູ່. ໂຕເກົ່າຫັ້ນກະແກະອອກໂຕນັ້ນ ເຫັນບໍ່? ໂດຍ. ແກະໂຕນັ້ນອອກ ແລ້ວໂຕນີ້ກະສີ່ແຜ່ນ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ໜ້າຈະພໍຢູ່ດອກ. ຖ້າແອ້ມແບບນີ້ພໍເດ້ເນາະ. ໂດຍ. ນີ້ລະ ໜຶ່ງ ສອງ ສາມ ສີ່ ນີ້ພໍ ໜຶ່ງ ສອງ ສາມ ສີ່ ຫ້າ ບໍ່ພໍດອກຫັ້ນນະ. ເອົາແກະອອກແລ້ວມາແອ້ມໃໝ່ ພໍ. ບໍ່ ແກະອອກກ່ອນ. ໂດຍ. ແກະແລ້ວມາແອ້ມ ແອ້ມຕອກໃຫ້ມັນເຂົ້າກັນນີ້ນະ. ນີ້ ແອ້ມນີ້ມາເຂົ້າກັນເລີຍ ຈອດເລີຍ ຕິດໄປເລີຍ. ມັນພໍ ບໍ່ພໍແລ້ວເວີຍ. ແຕ່ວ່າໂຕເກົ່າກໍຍັງບໍ່? ໂຕເກົ່າບໍ່ມີ. ຮະ? ບໍ່ມີແລ້ວໂຕເກົ່າ. ໝົດແລ້ວ? ໝົດ. ໃສ່ໂຕນີ້ກໍໄດ້ ໃສ່ເບິ່ງນີ້ກໍໄດ້ເນາະ. ມີຄ້ອນບໍ່? ມາ ຊິຕອກ ເອົາ ເຕັກຕະປູມາ ແລ້ວລໍ ເຮັດເລີຍຊະ. ໄປ ເອົາໄປ. ຝົນກໍມາເລີຍ ແກະອອກແລ້ວນັ້ນ. ຝົນກໍຕົກເລີຍ ໝົດມື້ ໝົດມື້ເນາະ. ເອົາ ອີສັງຕົວນີ້ ແມ່ນຫຍັງຕົວນີ້? ເກາະໃສ່ຕະປູ. ເອົາຂຶ້ນເບິ່ງ ຂຶ້ນເນາະ. ບໍ່ ນັ້ນນະ ໄມ້ນະ ຫາໄມ້. ຈະຂຶ້ນບໍ່? ບໍ່ໄດ້ເດ້ ໄດ້ບໍ່? ໄດ້ບໍ່? ໂອເຄ ຢ່າຖ່າຍເພິ່ນ ເພິ່ນຊິຂຶ້ນບໍ່ຖ່າຍກໍໄດ້. ໂດຍ ບໍ່ຖ່າຍກໍໄດ້. ເຈັກ ຕະປູສີ່ໃດ? ແມ່ນ. ໝົດເດີ? ໃຫ້ນ້ອງພິນເບິດເດ້. ໂອ້ຍ ຕາຍ ໝົດແລ້ວບໍ່ ຕະປູສີ່? ບໍ່ມີເລີຍ ໃຫ້ນ້ອງພິນ. ຕະປູສີ່ໝົດແລ້ວບໍ່? ໂອ້ຍ ບໍ່ບອກເວີຍ. ຢູ່ນີ້ມີບໍ່? ມີຂາຍບໍ່? ໄປຊື້ໄປ. ນາງໄປຊື້ເຫຼັກຕະ ຂີ່ລົດເຕວລົດຈ້ະ. ຊື້ຈັກ 20 ພັນກໍເຫຼືອເຟືອບໍ່? 40 ພັນ ເອົາ 40 ພັນ ຊື້ຂະໜົມ 10 ພັນ ຊື້ເດີ. ບໍ່ ຊື້ 20 ພັນ ຊື້ຂະໜົມມັນ 20 ພັນ ຢາກ ເຈົ້າຊື້ເລກຕະປູສີ່ບໍ່ເດີ? ຕະປູສີ່ 20 ພັນ. ເອົາເສື້ອອອກນີ້ ຕ້ອງມີ. ໂອ້ ຊິໄດ້ ຊິອອກໄດ້ ຕໍ່ມັນລຶບເລີຍເນາະຫຼານເນາະ. ຕະປູໃຫຍ່ມາ ເອົາຕະປູໃຫຍ່ມາ. ຈັກບໍ່? ຮະ? ເອົາ ມັນບໍ່ພໍເດ້ ມັນບໍ່ເອົາຕົວນີ້ຈ້ຳ ເຂົ້າໃຈບໍ່? ເພາະບໍ່ໃຫ້ມັນພະນະ ມັນຊິພະເຂົ້າ ໂດຍ. ເອົ້າ ເສື້ອນີ້ບໍ່ວ່າເອົາເສື້ອສົ່ງອອກນັ້ນ ສົ່ງໄອຊີນີ້. ດອກໜຶ່ງກໍໄດ້ ຄູ່ໃຫຍ່ ກໍຢ່າເດ້ ສົ່ງໄອຊີນີ້. ບໍ່ໄດ້ເວີຍ. ຮະ? ມັນຮຽບຕະປູບໍ່ໄດ້. ມາ ຕະປູ 10 ບໍ່? ໄດ້ບໍ່ເດ້? ແກະເອົາລະ. ເອົາໄປ. ຜູ້ໃດມາຂີ້ນີ້ຫວາ? ຮະ? ຫ້ອງນ້ຳມີບໍ່ຂີ້ເວີຍ. ໄປສວນເດີ ເອົາແນວສວນມາ ສວນອອກ. ໂອ້ ຈັກຜູ້ໃດມາຂີ້ນີ້? ໃຜມາຂີ້? ໂອ້ຍ ເຮັດຫ້ອງນ້ຳຮຽບຮ້ອຍແລ້ວ ພີ່ນ້ອງເອີຍ. ເມື່ອຍນຳແດ່ເນາະ. ບໍ່ມັກບໍ່ຫ້ອງນ້ຳໂຕນີ້ບໍ່? ເກືອບແລ້ວ ຖົງແຟບຕົກໃສ່ຂີ້. ບໍ່ຄາວເດີບັດ ໄປຂີ້ບ່ອນຫ້ອງນ້ຳເວີຍ ແອບມາແດ່ເດັກນ້ອຍ. ລູກສາວບຸນມີແຫຼະ. ຮະ? ຜູ້ໃດກໍຜູ້ ເລື່ອງຂີ້ໝາໄປຈັກ ຫຼາຍຄົນ ຫຼາຍເດັກນ້ອຍບໍ່? ແມ່ນ ບໍ່ ເດັກນ້ອຍກໍຊິມາຂີ້ ລູກນ້ອງມາຂີ້ຫ້ອງນ້ຳ. ເອົາມາ ມາແລ້ວບໍ່? ໂອ້ ຍັງເນາະ. ຈັກຊິບໍ່ທັນແພກນີ້. ທກກ່ອນ. ມີແມັດບໍ່? ແມັດຈະໄດ້ ແມັດໄອ້ແດງເດ້ ໄປເອົາ. ຮະ? ມັນໄດ້ໃສ່ບໍ່ໄດ້? ເອີ ໄປເອົາກໍໄດ້ ມາໂລດ. ມັນຖືກນ້ຳເດ້ ແມັດຖືກນ້ຳນັ້ນແຫຼະ. ເຮົານີ້ບໍ່ເຖິງເດ້ບາດ. ເອີ ກົດກ່ອນ. ເອົາ ຫັກ. ບໍ່ ນັ້ນຕິ. ໄດ້ຢູ່ດອກ ເອົາ. ໂອ້ ຊິຫາຕັດຫຍັງເນາະ. ທານັ້ນກ່ອນ ຕະປູກ່ອນ ມາ ຕັດເລີຍ. ຖືກຢູ່ບໍ່? ຮະ? ມັນໄດ້ເຮັດທີລະແຜ່ນ ລະແຜ່ນ. ມັນຊິບໍ່ຕົງກັນຕິເນາະ ມັນສວຍໄປເລີຍເນາະ. ໂດຍ. ເບິ່ງ ສວຍ ສວຍຫຼາຍບໍ່ ເບິ່ງ. ເພິ່ນຕັດຮຽບຮ້ອຍແລ້ວ ໂອ້ ບອກຊິເອົາສີແດງ. ເຕະ. ກໍຕັດລົງອີກ ນີ້ຫ້າຫຸນ ເອົາຕົວນັ້ນຫ້າຫຸນອີກ ຫຍັງ ຕົວນີ້ຈື່ເດີ ຕົວນີ້ອອກມາຕົວນັ້ນ. ໂອເຄ ເອົາທາງນີ້ເລີຍ. ຕົວນີ້ກໍວິດແລ້ວ. ທາແດງນີ້ ຢູ່ສວນບ່າວຕຽງ ເພິ່ນວ່າ ຖ້າເອື້ອຍຈະມາເດີ ເພິ່ນຊິໄດ້ໄປ. ເອົາ ຫັກເບິ່ງ. ໂອ້ ຄັກເລີຍ ເຂົ້າດຽວ. ມີບໍ່ເດ້ຕະປູສີ່? ຮະ? ບໍ່ ສາວບຸນມີ ກໍຍັງບໍ່ມີ. ຮະ? ມີ. ຫຶ? ບໍ່ຖືກບໍ່? ເອົາ ມັນໜ້ອຍມາເລີຍເດ້ເນາະ. ສັ້ນມາເລີຍ ສັ້ນມາເລີຍ. ຮະ? ແມ່ນຫຍັງ? ເປີດທີວີ. ຮະ? ເປີດໂທລະທັດ. ໂທລະທັດຢູ່ໃສ? ໂອ້ ແຮງປານນັ້ນບໍ່? ໂດຍ ໜ້າຈໍໃຫຍ່. ໜ້າຈໍໃຫຍ່. ໜ້າຈໍ ເຮືອນຫັ້ນບໍ່? ໂອ້ ມາ ນີ້ຄັບ ເດີ ພີ່ນ້ອງເອີຍ ມັນຕອກມັນແລ້ວ ມາ ສາວບຸນມີ ສາວບຸນມີ ສາວທອງມີ ຊິເປັນຫວັດເລີຍ ພີ່ນ້ອງເອີຍເນາະ. ບ່າວນຸ່ງກໍໄດ້ ໂອ້ ປູກດອກໄມ້ດອກຕອກ ໂຕນີ້ກໍຕັດຖິ້ມຕິ ຍິນບໍ່? ຕັດຖິ້ມນີ້ ມັນຢູ່ ເອົາ ແດດຊິເປັນຫຍັງຕັດໃຫ້ເຂົາ ມັນຈຶ່ງ ມັນບໍ່ຮົກເຈົ້າ. ເຂົາຊິມັກຮົກບໍ່ເຈົ້າ? ເຂົາບໍ່ມັກເດ້ຮົກ ແມ່ນບໍ່? ກໍຕັດໃຫ້ເຂົາເລີຍ ເອີ ໃຫ້ມັນງາມ ມັນຊິເປັນຫຍັງ? ກະເຈົ້າແລ້ວມັນຢ້ານງູຢ້ານງຽວ ເຂົາປ້ອມໄລ່ໄປ ຍິນບໍ່? ແຕ່ນ້ອຍ ບັດນ້ອຍ ເຄື່ອງເຮົາ ບາງເທື່ອກໍເຄື່ອງ ໂອເຄ ໂອເຄ ມາ ສົ່ງໃຜກໍສົ່ງ ຊິເປັນຫຍັງ ຈັບ ໂອເຄ ຕິດເລີຍບໍ່? ຕິດໂລດ. ໂອ້ ເນາະ ແຕ່ເບິ່ງແຕ່ ພີ່ນ້ອງເອີຍ ເບິ່ງແຕ່ເຫຼັກຕະປູກໍຍາວ. ມັນງາມແທ້ ຄ້ອນຕົວນີ້. ປະ ຕົວເທິງນີ້ຊິເອົາໃຫ້ບ່າວມິກແຫຼະ. ບໍ່ໄຫວແລ້ວ ເອົ້າ ບ່າວມິກ ບໍ່ໄດ້ແລ້ວ. ຫົວເບິ່ງຕິ ເອົາຄ້ອນ ເອົາຈັບຕົວນີ້ໃຫ້ບ່າວມິກຕອກເບິ່ງ ເພິ່ນສູງແດ່. ເອົາ ພີ່ນ້ອງເອີຍ ມັນເຈັບເດ້ ເຈັບບໍ່? ເຈັບເລີຍຕິເນາະ. ມາ ຕອກໄປກ່ອນ ຈຶ່ງຕອກໝົດເລີຍບັດນັ້ນ. ເອົາຕົວງາມຂຶ້ນເທິງເນາະ. ໂອ້ຍ ສາວບຸນມີ ມີຄົນເສຍບໍ່ຢູ່ບ້ານ? ບໍ່ ເຂົາເອົາກັນ. ຮະ ເອົາກັນ? ໂອ້ ເອົາກັນໄປຊ່ອຍກັນນັ້ນບໍ່? ໄປຊ່ອຍເຂົາພີ່ນ້ອງ. ກໍເບິ່ງນີ້ເອົາບໍ່ຖືບໍ່ຈັກ ມື້ໜຶ່ງນີ້ແຫຼະ ຕາມເບິ່ງ ຖືຢູ່ ຕາມສູງ ຕາມສູງ ຈັບດີໄດ້ເວີຍ ສັບຊິຕີນຕີແຕກຮະ. ຊື້ສີແບບນີ້ງາມເລີຍເນາະ ຄືສີນັ້ນເລີຍ. ໝົດແລ້ວເດ້ ເຈັກ ເຈັກ ໝົດແລ້ວ. ເຮັດຊ່ຳເກົ່າຫັ້ນແຫຼະ. ເອົ້າ ພີ່ນ້ອງເອີຍ ແມ່ນຫຍັງເຈົ້າເວົ້າ? ຮະ? ກະພຸຍ ກະພຸຍ. ອ້າວ ບໍ່ມີກະພຸຍຈ້ະ? ບໍ່ ໂຕນ້ອງໃສ່ມື້ນັ້ນຂອງອີ່ແມ່ ອີ່ແມ່ກໍຢາກໃສ່ ກໍເລີຍ ໂອ້ ບໍ່ມີກະພຸຍໃສ່. ໂດຍ. ເອົ້າ ບັດນີ້ ເປີດໄດ້ເລີຍ ເປີດເລີຍແນວນີ້. ກະພຸຍ ກະພຸຍປະມານ 500,000 ເປັນໄງເນາະ ຊ່ຳນັ້ນຕິ ຊ່ຳແມ່ຕິ? ໂດຍ ແຕ່ວ່າ ຊ່ຳນັ້ນ 500,000 500,000 ພຸ້ນແຫຼະ. ຊິແຈ້ງທາງນັ້ນຜູ້ໃຫຍ່ເພິ່ນ ເພາະວ່າຜູ້ໃຫຍ່ເພິ່ນວ່າຕົວໃດຍັງບໍ່ພໍ ແຈ້ງເພິ່ນເນາະ ເພາະວ່ານ້ອງເພິ່ນຍັງໃຊ້ ມີກະພຸຍເພິ່ນ ຍັງໃຊ້. ບັດຂອງແມ່ກໍແມ່ຢາກໃຊ້ ແມ່ກໍ ລາວກໍໃຊ້ແລ້ວ ລາວກໍ ຂອງລາວເດ້ ແມ່ນຂອງເຈົ້າ. ໂດຍ. ນີ້ຕັດສ່ຳກັນກໍໄດ້ນະ. ໃສ່ສ່ຳກັນໄດ້ບໍ່? ໄດ້ກໍໄດ້ ໃສ່. ເຮັດຫຍັງກິນ? ເອົາຕູ້ເຢັນນີ້ເດ້. ບໍ່ທັນໄດ້ໃສ່. ເອົາ ຄືບໍ່ໃສ່? ບໍ່ທັນຢາກໃສ່ ເພາະເຮົາບໍ່ທັນໄດ້ມີອີ່ຫຍັງເດ້ ເຮົາບໍ່ທັນໄດ້ອອກໄປຫາຂອງກິນ. ບໍ່ມີຫຍັງໃສ່ ໃສ່ຜັກໃສ່ຫຍ້າເດ້ ໃສ່ນ້ຳເດ້ ໃສ່ນ້ຳໃສ່ຫຍັງກິນ. ແຕ່ວ່າມັນຮ້ອນ ຍາມນີ້ຝົນຕົກເຮົາບໍ່ຢາກໃສ່. ດຳເລີຍເນາະ ຄາວດຽວດຳເລີຍ. ໂດຍ. ມື້ໃດມັນແດດຈຶ່ງນັ້ນເດີ ໃສ່ເດີ ຢ່າມັນຍ້ອຍ. ໂດຍ ໂດຍ. ຂຶ້ນໃສ່ ມັນປຽກຕະຫຼອດ. ເພາະວ່າຢູ່ເຮືອນອ້າຍໃສ່ກໍບໍ່ເຫັນຊິຍ້ອຍນັ້ນເດ້ ຂຶ້ນຍອດໃສ່ ຄັກເດ້ ກາວໂຕນ ນັ້ນກາວຊິລິໂຄນ. ນ້ອງພິນໄປໃສ? ນ້ອງພິນຢູ່ເຮືອນ. ໂອ້ ບໍ່ ໂອ້ ຄົນໄປໄວ້ຢູ່ຫັ້ນເບິດແລ້ວບໍ່? ຊາຍ ໄວ້ແລ້ວ ນ້ອງໄວ້ຕອນໃຊ້ ໂອເຄ ຕອນເຊົ້ານ້ອງຄົນ. ໂອເຄ ໂອເຄ ເອົາ ແນວນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຈັກໜ້ອຍກໍແລ້ວແຫຼະພີ່ນ້ອງເອີຍເນາະ ໄປເບິ່ງໃນຊ່ອງບ່າວມິກພຸ້ນແຫຼະຕອນນັ້ນ. ບ່າວນົງກະຊິປິດຄລິບນີ້ກ່ອນພີ່ນ້ອງເນາະ ມີແຕ່ໃຫ້ທາງສາວທອງມີຝາກຂອບພະຄຸນທາງພະອາຈານເພິ່ນເດີ. ເອົາ ໂອ້ ມັນຢາກມືດເວີຍ ບໍ່ມີໄຟບໍ່ເຮົາ? ຢູ່ເທິງເດ້ ບໍ່ແມ່ນຢູ່ນີ້. ໂຕນີ້ເດ້ ຢູ່ນີ້ ໂຕຢູ່ຫ້ອງນ້ຳ. ໂອ້ ນ້ອງຊິເປີດ ໄປເປີດແດ່. ໄຟກໍສະບາຍບັດນີ້ ສະອາດສະອ້າງເນາະ. ມີແຕ່ວ່າໝັ່ນຖູຫັ້ນແຫຼະບາດ. ໂດຍ. ເພາະມັນ ນີ້ມັນຊິເປື້ອນແດ່ ມັນບໍ່ຄື ໂດຍ ກະໂຫຼ. ເປື້ອນ ເພາະຝົນຕົກ ເຮົາຕ້ອງໄດ້ ກຽມ ແລະ ມີແຕ່ພາຂອບອົກຂອບໃຈ ຂອບພະຄຸນ ໂດຍ ທັງພະອາຈານເພິ່ນເດີ. ໂດຍ. ໂດຍ. ຂອບພະຄຸນເດີ ທາງພະອາຈານທີ່ຊ່ອຍເຫຼືອນ້ອງມາຕະຫຼອດ ຮອດຊຸມື້ນີ້ກໍຂໍຂອບຄຸນ ຂອບຄຸນ ຂອບອົກຂອບໃຈເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຢູ່ໃນສິນໃນທຳກໍຂໍໃຫ້ຈະເລີນ ຈະເລີນ. ແລ້ວກໍພ້ອມທັງທີມງານ ບ່າວຕຽງ ບ່າວອານົງ ຫຼາຍໆທີມງານທີ່ມາຊ່ອຍເຫຼືອນ້ອງມາຕະຫຼອດ ກໍຂໍໃຫ້ຢູ່ດີມີແຮງ ພ້ອມທັງ FC ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ໝົດສູ່ຄູ່ສູ່ຄົນທີ່ໃຫ້ກຳລັງໃຈ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ຊີວິດຈະເລີນ ຈະເລີນ ສາທຸ. ໂດຍ. ຮຽບຮ້ອຍບັດນີ້ເນາະ. ໂດຍ. ຝາຕອນນັ້ນກໍຮຽບຮ້ອຍແລ້ວເນາະ. ບ່າວນົງພໍຊິແອ້ມເບິດເລີຍຫັ້ນແຫຼະ ເພາະວ່າທາງອ້າຍແດງນັ້ນເຮັດແບບນັ້ນ ແຕ່ວ່າບ່າວນົງກໍຊິແອ້ມເບິດເລີຍ ແບບ ໂດຍ. ແບບນັ້ນເລີຍ ບໍ່ໃຫ້ຝົນເຂົ້າພາມາໃສ່ຕູ້ຊັກຜ້າເລີຍເນາະ. ກໍສຳເລັດແລ້ວເດີ. ໂດຍ ໂດຍ. ມັນຊິຈັ່ງຊັ້ນແຫຼະ ທາງອ້າຍກໍຊິເດີນທາງກັບກ່ອນເນາະ ຖ້າແລ້ວເດີ. ເອົາ ສະບາຍດີ. ສະບາຍດີເດີ. ໂດຍ. ເອົາ ໂອເຄພີ່ນ້ອງ ຮະ ເອົາ ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບນີ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ມີແຕ່ອັນນັ້ນແຫຼະພີ່ນ້ອງເນາະ ເລື່ອງລົດເລື່ອງລາງກະບ່າວນົງກະຊີ້ແຈງແລ້ວ ກະຈັກຊິວ່າພີ່ນ້ອງເນາະ. ມີແຕ່ບ່າວນົງຊິເອົາຄລິບຕົວນັ້ນມາໃຫ້ FC ເບິ່ງ ຖ້າເພິ່ນບໍ່ເຊື່ອກະບໍ່ຈັກຊິວ່າພີ່ນ້ອງເນາະ. ຄົນອິດສາມັນກະຕ້ອງມີແຫຼະ ຄື FC ວ່າເນາະ ຖ້າເຮົາໄປເກັບເອົາກຳ ມັນກະເປັນທຸກເຮົາຫັ້ນນະ. ເຮົາກະປົດປ່ອຍ ແຕ່ວ່າ ແຕ່ມັນກະມີຫຼັກຖານໝົດແຫຼະ ທີ່ບ່າວນົງຊື້ລົດມາພີ່ນ້ອງເນາະ ເຮັດເຮືອນເຮັດຊານກະມີຫຼັກຖານ. ອັນນີ້ຄືກັນ ຊື້ລົດກະມີຫຼັກຖານ. ບ່າວນົງກະຊິເປີດໃນຄລິບໜ້າພີ່ນ້ອງເນາະ ຖ້າວ່າຄອມເມັນຍັງມີຄອມເມັນນັ້ນອີກເນາະ ບ່າວນົງກະຊິເປີດໃນຄລິບໜ້າເນາະ ຊິເອົາວິດີໂອນັ້ນມາສາຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າໄດ້ຮັບເງິນແທ້ເປັນກ້ອນແທ້ນະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ. ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ.